ກໍຄືຊິເຂົ້າເລື່ອງ ເຊິ່ງເຈົ້າກໍເລີຍຢາກເປີດໃຈເລີຍ. ແມ່ນ ເລີຍ. ສົມມຸດວ່າຜູ້ບ່າວນີ້ຮັກມັກນີ້ ແບບເພິ່ນຢາກໃຫ້ໄປຢູ່ນຳນີ້ ຄິດວ່າໄປໄດ້ບໍ່? ຄັນວ່າຮັກມັກຢາກໄປຢູ່ນຳ ກໍລອງແບບມາເວົ້າມາລົມກັນກ່ອນ. ເຂົາຈັ່ງວ່າກັນຕາມຫຼັງເນາະ. ແມ່ນ ວ່າກັນນຳຫຼັງເລີຍ. ເລື່ອງໄປນີ້ມັນອາດຊິບໍ່ມີບັນຫາກໍໄດ້ເນາະ ແຕ່ວ່າທັງສອງຄົນເຮົາມາໂອ້ມາລົມມາຄຸຍ. ກາບສະບາຍດີ ແລະ ສະຫວັດດີເດີເນາະ FC ກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວເໝີຍບ້ານປ່າອີກແລ້ວເນາະ. ມາພົບພໍ້ກັບສາວເໝີຍບ້ານປ່າ ກໍໄດ້ມາຫາທາງຜູ້ສາວໂສດເນາະ ກະເຊິ່ງວ່າເປັນເຄສແລກ ກະເປັນຜູ້ສາວໜ້າໃໝ່ນະ ພໍ່ແມ່ພີ່ນ້ອງເອີຍ ກະຖືວ່າເພິ່ນເປັນຜູ້ສາວໂສດວ່າຊັ້ນເນາະ ຢາກມາຫາເປີດຈົງເປີດໃຈວ່າຊັ້ນຊະເນາະ. ຕອນນີ້ທາງສາວເໝີຍເອງກະມາຮອດເຮືອນຮອດຊານເພິ່ນແລ້ວເນາະ ແລ້ວທາງສາວເໝີຍເອງກະຊິໄດ້ເຂົ້າໄປສອບຖາມ ຫຼືວ່າຄວາມເປັນມາຂອງເພິ່ນເນາະ. ຕອນນີ້ກະມືດຟ້າມືດຝົນນະ ໂດຍ ແນວໃດທາງສາວເໝີຍເອງກະໄດ້ເຂົ້າໄປຫາເພິ່ນກ່ອນເດີເນາະ. ໂດຍ ສະບາຍດີເດີ ສະບາຍດີເດີ ເນາະ FC ທຸກຄົນ. ໂດຍ ມື້ນີ້ທາງສາວເໝີຍເອງກະໄດ້ມາຫາທາງສາວໂສດເນາະ ກະຍັງບໍ່ຮູ້ຊື່ສຽງນຽງນາມຂອງເພິ່ນ. ແນວໃດທາງສາວເໝີຍເອງກະຊິໄດ້ຂໍຖາມຊື່ເພິ່ນກ່ອນເນາະ ຊື່ວ່າຈັ່ງໃດເນາະ? ຊື່ຫຼິ້ນ ຊື່ເປ ຊື່ແທ້ຕຸກຕາເນາະ. ອໍ ຊື່ແທ້ເລີຍຊະເນາະ ສາວຕຸກຕາ. ໂດຍ ສາວຕຸກຕາ. ໂອ້ຍ ສະວ່າງາມອີ່ຫຼີເນາະ ງາມສົມຊື່. ແລ້ວບັດນີ້ຢາກຊິຂໍຖາມ ອະນຸຍາດຖາມຊື່ກ່ອນ ຊື່ວ່າຈັ່ງໃດເກາະ? ເອີຍ ບໍ່ແມ່ນ ອາຍຸຈັກປີ? ຂໍຜິດເນາະ. ອາຍຸ 24 ປີ. ອໍ 24 ປີ. ປັດຈຸບັນນີ້ເຮັດຫຍັງເກາະ? ປັດຈຸບັນນີ້ເຮັດຫຍັງເນາະ? ປັດຈຸບັນນີ້ ເຮັດວຽກຢູ່ໂຮງງານ. ໂອ້ ເຮັດໂຮງງານຫຍັງເກາະ? ແມ່ນ ໂຮງງານກ້ອງ ເນາະ. ກະເງິນເດືອນດີຢູ່ບໍ່ ໂຮງງານກ້ອງນີ້? ແມ່ນ ກະໄດ້ຢູ່ ແຕ່ກະບໍ່ຫຼາຍ. ໂອ້ ກະພໍໄດ້ໃຊ້ເນາະ. ແມ່ນ ແບບເຮົາໄດ້ເປັນວິກບໍ່ ຫຼືແນວໃດເກາະ? ເປັນວິກວັນທີ 5 ກັບວັນທີ 20. ໂອ້ ກະຄືບໍ່ຂຶ້ນ ກະບໍ່ຂຶ້ນແມ່ນບໍ່? ເດືອນໜຶ່ງໄດ້ເທົ່າໃດເກາະ? ຄັນຕົກເປັນເດືອນໜຶ່ງໄດ້ເທົ່າໃດ? ປະມານເດືອນລ້ານປາຍ 2 ລ້ານນີ້ແຫຼະ. ກະບໍ່ຫຼາຍ. ບາງທີເຮົາຂາດກະບໍ່ໄດ້. ເຂົາເຈົ້າກະຕັດບໍ່? ບາງທີມີໂອ ແມ່ນ ມີໂອ ແລ້ວກະເຮົາບໍ່ໄດ້ໄປເຮັດ ເຂົາເຈົ້າກະຕັດ. ແລ້ວກະເລີຍແບບວ່າ ກະຖືວ່າຍາກເນາະ ເຮັດນີ້ເນາະ. ກະບໍ່ໄດ້ຄິດຢາກຊິແບບຄ້າຂາຍບໍ່? ໃນເຮືອນນີ້ບໍ່ໄດ້ຄ້າຂາຍບໍ່? ບໍ່ ຢູ່ເຮືອນກະບໍ່ໄດ້ຄ້າຂາຍ ພໍ່ແມ່ກະເປັນພະນັກງານຫັ້ນແຫຼະ ແຕ່ວ່າເຮົາກະເຮັດວຽກໂຮງງານ. ອໍ ໂດຍ ນີ້ແຫຼະບັນຫາເນາະ ກະຖືວ່າຍາກເນາະ. ທາງສາວເໝີຍຈັກເປັນຫຍັງມື້ນີ້ນະ ຖາມກະອອກແອກໆເນາະ. ກະຊິຖາມ ເອົາເຂົ້າເລື່ອງເລີຍເນາະ ເວົ້າງ່າຍໆຊະເນາະ. ປັດຈຸບັນນີ້ກະທາງເຈົ້າກະໂສດບໍ່? ແມ່ນ ໂສດ. ໂອ້ ກະເຄີຍແບບວ່າບໍ່ເຄີຍແຕ່ງງານມາກ່ອນບໍ່? ບໍ່ ບໍ່ເຄີຍແຕ່ງງານ ເຄີຍແຕ່ແບບມີຊູ້ມີແຟນ. ໂອ້ ແລ້ວກະແບບໄດ້ຢ່າກັບແຟນ ແລ້ວກະໂສດ. ໂອ້ ແບບເຄີຍໂອ້ເຄີຍລົມກັນກັບຜູ້ບ່າວວ່າຊັ້ນເນາະ. ແຕ່ວ່າຍັງບໍ່ເຄີຍສ້າງຄອບຄົວ. ແມ່ນ ຍັງບໍ່ເຄີຍສ້າງຄອບຄົວ ຍັງບໍ່ເຄີຍມີລູກ. ໂດຍ ກັບຜູ້ສາວໂສດເລີຍຫັ້ນນະເນາະ. ເປັນຜູ້ສາວໂສດ. ໂດຍ ກະເລີຍຍັງບໍ່ມີລູກມີເຕົ້າດອກ ເພິ່ນກະເປັນຜູ້ສາວໂສດ ກະເລີຍເປັນຈັ່ງໃດຈຶ່ງວ່າຢາກຄິດອອກມາແບບເປີດໃຈໃນສາເຫດ? ກະເຫັນແບບວ່າຄົນຢູ່ນີ້ເຂົາເຈົ້າເປີດໃຈຫຼາຍ ເຫັນຢູ່ໃນເຟສໃນຫຍັງຫຼາຍຫັ້ນແຫຼະ ກະເລີຍວ່າຢາກລອງເປີດໃຈເບິ່ງ ບາງທີພົບເນື້ອຄູ່. ອໍ ບາງເທື່ອອາດຊິແບບວ່າເນື້ອຄູ່ເຮົາມາໃນແບບວ່າໂຊຊຽວບໍ່? ແມ່ນ. ຫຼືວ່າທາງໄກບໍ່ເນາະ? ຫຼືວ່າທາງໄກ ຫຼືແບບວ່າເຮົາລົມກັນແລ້ວເຮົາເຂົ້າໃຈກັນບໍ່ ແນວນັ້ນອັນນີ້ຫັ້ນນະ. ກະຄືວ່າທີ່ຜ່ານມາທີ່ເຮົາເຄີຍໂອ້ເຄີຍລົມນີ້ກະແຖວໃນບ້ານນີ້ບໍ່ ຫຼືວ່າແນວໃດ? ໂອ້ ກະຄົນຢູ່ໃນບ້ານນີ້ແຫຼະ. ແບບກະເວົ້າງ່າຍໆກະເນາະ ມັນກະໂອ້ລົມກັນ ກະເລີຍແບບມັນກະຄືຊິບໍ່ເຂົ້າກັນ. ບໍ່ເຂົ້າ ໄປກັນບໍ່ໄດ້ເລີຍ ຢູ່ໃຜຢູ່ມັນ. ໂດຍ ກະເລີຍແຍກທາງກັນ. ແມ່ນ. ກະເລີຍມາເປີດໃຈຫາຄົນໃໝ່ເບິ່ງເນາະ. ແມ່ນ. ໂດຍ ໂອເຄເນາະ ເພາະວ່າທາງສາວເໝີຍເອງກະພັກຢຸດໂທລະສັບຮ້ອນເນາະ ກະເລີຍແບບວ່າຢຸດເນາະ ມາເວົ້າຕໍ່ເລີຍເນາະ. ກະລືມແລ້ວແຫຼະ ທີ່ວ່າຖາມມານີ້ກະໄດ້ ກະຄືຊິເຂົ້າເລື່ອງ ເຊິ່ງເຈົ້າກະເລີຍຢາກເປີດໃຈເລີຍ. ແມ່ນ ເລີຍ. ສົມມຸດວ່າຜູ້ບ່າວນີ້ຮັກມັກນີ້ ແບບເພິ່ນຢາກໃຫ້ໄປຢູ່ນຳນີ້ ຄິດວ່າໄປໄດ້ບໍ່? ຄັນວ່າຮັກມັກຢາກໄປຢູ່ນຳ ກໍລອງແບບມາເວົ້າມາລົມກັນກ່ອນ ເຂົາຈັ່ງວ່າກັນຕາມຫຼັງເນາະ. ແມ່ນ ວ່າກັນນຳຫຼັງເລີຍ. ເລື່ອງໄປນີ້ມັນອາດຊິບໍ່ມີບັນຫາກໍໄດ້ເນາະ ແຕ່ວ່າທັງສອງຄົນເຮົາມາໂອ້ມາລົມ ມາຄຸຍກັນກ່ອນ ມາລົມກັນກ່ອນ ຕ້ອງເຂົ້າໃຈກັນກ່ອນ ວ່າການໄປການມາເປັນຈັ່ງໃດ. ໂດຍ ໂດຍ ແມ່ນລະ ແມ່ນລະ ກໍຄືວ່າເຮົາຊິໄປຢູ່ພຸ້ນ ຫຼືວ່າແນວໃດກໍຈັ່ງວ່າກັນອີກທີເນາະ ເພາະຄົນເຮົາ ການເຮົາຊິໄປຢູ່ພຸ້ນ ເຮົາກໍຕ້ອງຄຸຍກັນລະອຽດ ຫຼືວ່າ ແມ່ນ ຖືວ່າໜຸ່ມທາງໃດ ສົມມຸດວ່າຄືທາງອາຍຸເພິ່ນນີ້ຊະ ຮັບໄດ້ ຄິດວ່າຮັບໄດ້ເທົ່າໃດ? ອາຍຸນີ້ບໍ? ແມ່ນ ປະມານ 40-50 ນີ້ກໍໄດ້ ບໍ່ເປັນຫຍັງ. ແບບວ່າລົມກັນເນາະ. ແມ່ນ ລົມກັນເຂົ້າໃຈກັນກໍພໍມີຄວາມສຸກ. ໂດຍ ໂດຍ ເພາະວ່າບາງເທື່ອເຮົາອາດຊິລົມຜູ້ໃຫຍ່ກວ່ານີ້ ເພິ່ນອາດຊິມີໜ້າທີ່ ຫຼືວ່າຮັບຜິດຊອບຫຼາຍກວ່າເນາະ. ແມ່ນ. ກະທີ່ຜ່ານມາກະລົມແບບລຸ້ນລາວຄາວດຽວບໍ່ ຫຼືວ່າແນວໃດ? ແມ່ນ ລຸ້ນລາວຄາວດຽວ ຫຼິ້ນກັນດ້າມປີສອງປີແບບນີ້. ອັນນັ້ນສາເຫດທີ່ວ່າມັນ ຄວາມອົດທົນຂອງເຮົາມັນກໍເລີຍແບບວ່າຢູ່ນຳກັນບໍ່ໄດ້ເນາະ. ແມ່ນ ໝົດຄວາມອົດທົນແລ້ວ ແບບຄວາມອົດທົນມີຂີດຈຳກັດ ວ່າ ແມ່ນ ກໍຢູ່ນຳກັນບໍ່ໄດ້ ແລ້ວກໍເລີຍແຍກທາງກັນ. ໂດຍ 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 ກໍຄືວ່າຖ້າເປັນໜຸ່ມທາງໃດກະລົມໄດ້ຄຸຍໄດ້ເນາະ ເຈົ້ານີ້ເນາະ. ແມ່ນ ຄັນຄົນທາງໃດເຂົ້າໃຈກັນກໍລົມໄດ້ເບິດ. ໂດຍ ກໍບໍ່ມີບັນຫາເນາະ ກໍຄືວ່າທາງເຈົ້ານີ້ກໍມີພີ່ນ້ອງຈັກຄົນຊະ? ມີພີ່ນ້ອງສາມຄົນ. ໂອ້ ພີ່ນ້ອງກໍສາມຄົນ. ໂດຍ ຕ່າງຄົນກໍຕ່າງໄປໃຊ້ຊີວິດບໍ່ ຫຼືວ່າແນວໃດ? ຕ່າງຄົນຕ່າງໄປໃຊ້ຊີວິດຂອງໃຜລາວ ຫາເງິນຫາຄຳ. ຍັງບໍ່ມີໃຜສ້າງຄອບຄົວບໍ່? ບໍ່ ຍັງບໍ່ມີໃຜສ້າງຄອບຄົວ. ໂອ້ ໂສດໝົດເລີຍ ແຕ່ລະ ແມ່ນ ເຮືອນ ໂສດເບິດສາມອ້າຍນ້ອງ. ໂອ້ ນ້ອງຊາຍສອງຄົນ. ບໍ່ ໂອ້ ເຈົ້ານີ້ເປັນເອື້ອຍກົກ. ແມ່ນ ເປັນເອື້ອຍກົກ. ລູກສາວຄົນດຽວ ຂອງໃນເຮືອນຊັ້ນນະ. ແມ່ນ. ເຈົ້າກໍເລີຍແບບວ່າມາຕັດສິນໃຈຊະ ມາຕັດສິນໃຈຫາອັນ ໂອ້ລົມອັນຜູ້ບ່າວທາງຢູທູບ. ແມ່ນ. ຫຼືວ່າທາງໂຊຊຽວເນາະ. ໂດຍ ແນວໃດກໍຈັ່ງວ່າເນາະ ຖ້າວ່າໜຸ່ມໃດ ຫຼືວ່າສົນໃຈກໍ ທາງສາວເມຍເອງກໍຊິໄດ້ຂໍລາຍເນາະ ທາງຜູ້ສາວເພິ່ນໃຫ້ ວ່າຊັ້ນຊະເນາະ. ກໍໜຸ່ມທາງໃດກໍໄດ້ເນາະ. ໂດຍ ໜຸ່ມທາງໃດກໍແລ້ວແຕ່ ວ່າຊັ້ນຊະເນາະ. ທາງເຈົ້າກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ ກິນເຂົ້າແລ້ວກໍອອກມາ. ກິນເຂົ້າກັບຫຍັງເດ້ ຄືບໍ່ຈົບຜູ້ງາມແທ້ເນາະ? ກິນເຂົ້າກັບແກງປາແລ້ວກໍອອກມາ. ໂອ້ ໂດຍ ກໍຄືແບບວ່າສົມມຸດວ່າໄປເຮັດງານນີ້ກະມີໂອບໍ່ ຊ່ວງນີ້ທີ່ເຈົ້າໄປເຮັດ? ຊ່ວງນີ້ກໍມີໂອຢູ່ ບາງທີຜູ້ໃດຄາວຽກກໍອອກໂອ ກໍເພິ່ນກໍບໍ່ໄດ້ໄລ່ເງິນໃຫ້ຄືວ່າ. ອໍ ນັ້ນແຫຼະສາເຫດເນາະ ກໍມີໂອໜ້ອຍ ບໍ່ມີໂອເນາະ. ແມ່ນ. ເຮັດງານບາງຄົນນີ້ ກໍເງິນເດືອນກໍຢາກຕ່ຳ ບໍ່ຄືແຕ່ກີ້. ນັ້ນແຫຼະ ຂ້ອຍເຫັນເຂົາເຈົ້າອັນນ່າ ມາອີ່ຫຍັງເກາະ ເຫັນເຂົາເຈົ້າມາ ມີຫຍັງເກາະ ໂອ້ຍ ສາວເມຍກໍຄ້າງກໍຄາເນາະ. ບາງຄົນນີ້ເຂົາເຈົ້າຈະອອກຫຼາຍເດ້ຈາກງານນິຄອນນີ້ເນາະ. ແມ່ນ ບາງຄົນກໍອອກໄປໄທ ເພາະວ່າຄືວ່າຄຸມື້ນີ້ກໍເສດຖະກິດເຮົາ ບ້ານເມືອງເຮົາກໍຄືວ່າຫັ້ນແຫຼະ. ເງິນກໍຂຶ້ນ ບາງຄົນກໍອອກໄປໄທ. ແມ່ນ ກໍໄດ້ຄິດຢາກໄປໄທຢູ່ບໍ່? ເອົາ ຄິດວ່າສົມມຸດວ່າ ກໍຄິດຢູ່ ແຕ່ລອງມາເປີດໃຈທາງນີ້ກ່ອນ. ບາງເທື່ອເວົ້າບໍ່ໄດ້ເນາະ. ແມ່ນ ບາງເທື່ອມີໜຸ່ມ ມີຄົນມັກຄົນຮັກກໍລົມກັນໄປ. ເວົ້າບໍ່ໄດ້ ໜີຫອບໄປໄທນຳເຂົາເຈົ້າອີກ ໜຸ່ມຝັ່ງໄທເນາະ. ໂອ້ຍເນາະ ໂດຍ ໂອເຄເນາະ ເພາະວ່າທາງສາວເມຍເອງກໍ ໂອ້ຍ ດຽວຢຸດດຽວເວົ້າຕໍ່ ກໍຫຼົງໆລືມ ຈັກຊິຖາມຄຳຖາມໃດ ລືມນຳຄຳຖາມກໍພໍແລ້ວເນາະ. ໂອ້ ທາງອັນທີມງານກໍລົມໂທລະສັບສຽງດັງໂວຍວາຍ ກໍເລີຍສະຕັອບກ່ອນ ແລ້ວກໍລືມຄຳຖາມ. ກໍຄືເວົ້າງ່າຍໆເນາະ ທາງເຈົ້າກໍເລີຍແບບວ່າ ເອົາໂງ່ມາໂຕອັນເປີດໃຈນີ້ຊະ. ແມ່ນ. ເອົາເປີດໃຈນີ້ຊະ ແນວໃດກໍໜຸ່ມທາງໃດກໍໄດ້ເນາະ ຖ້າວ່າໜຸ່ມໃດກໍຕາມເນາະ 50 ລົງມາເນາະ ບ່າວທີ່ວ່າລົມນີ້ເນາະ. 50 ລົງມາ. ຢ່າວ່າ 20 ປີລົງມາ. 20 ປີລົງມາເດັກນ້ອຍໂພດ ຢ້ານຜິດກັນ. ຈັກໜ້ອຍຊິຕົບຊິຕີກັນອີກເນາະ. ເຮົາຫາລົມຄົນໃຫຍ່ກວ່າ ຄືສ່ຳອ້າຍເສີດນີ້ໂອເຄບໍ່? ໄດ້ ໄດ້. ລົມບໍ່ເສີດເລີຍ ໂສດຄືກັນ. ບໍ່ເສີດ ບໍ່ເສີດນີ້ແຮງຫົວດີເນາະ. ມີແຕ່ຫາຜູ້ສາວທາງໃດກໍມີແຕ່ຫາລົມຜູ້ນັ້ນຜູ້ນີ້ຢູ່. ເນາະ ກໍຄືວ່າ ໂດຍສະເພາະຜູ້ສາວໜ້າຕາດີແບບຊີ້. ຄັນໜ້າຕາບໍ່ດີກໍບໍ່ເອົາບໍ່? ບໍ່. ຢ່າມັກແບບນີ້ເນາະ ສະເປັກແບບນີ້ເນາະ. ແມ່ນ. ກະມີຫຼາຍໆໜຸ່ມດອກຊິວ່າມັກເນາະ ໜຸ່ມທາງໃດກໍຕາມ ຄັນວ່າຮັກມັກທາງຜູ້ສາວເພິ່ນນີ້ກະ ຜູ້ສາວໂຮງງານ ວ່າຊັ້ນຊະເນາະ. ຖ້າມັກຢາກມາເຕີມເຕັມ ຫຼືວ່າຢາກມາແປຫຍັງ ອີ່ຫຍັງກໍເຮີ້ຍ ຮັກສາແຜໃຈນີ້ກະມາໄດ້ເນາະ. ທາງເພິ່ນນີ້ກໍຖືວ່າ ເຈົ້າໂສດມານີ້ດົນແລ້ວບໍ່? ເຈົ້າໂສດມານີ້ ຂ້ອຍລືມຖາມເລີຍ. ໂອ້ ໂສດມາກໍດົນເຕີບແລ້ວ. ຊິເລີກລາກັບຜູ້ບ່າວຫັ້ນໃດ. ແມ່ນ. ກໍຖືວ່າດົນເນາະ. ແມ່ນ ດົນພໍສົມຄວນ. ເອີ ກໍເລີຍແບບວ່າພັກໃຈມາໄດ້ສັກພັກ ບໍ່? ແມ່ນ ພັກໃຈ ແລ້ວກໍທຳໃຈໄດ້ ແລ້ວກໍເລີຍວ່າມາເປີດໃຈເບິ່ງ. ສົມມຸດວ່າມາເປີດອົກເປີດໃຈແລ້ວ ຢ້ານວ່າຜູ້ບ່າວຊິມານຳແບບ ເຈົ້າຄືມາເປີດໃຈແນວນີ້ ນີ້ກໍບໍ່ມີຕິ? ບໍ່ ບໍ່ ບໍ່ມີ. ເຮົາກໍຂາດກັນຮຽບຮ້ອຍແມ່ນບໍ່? ແມ່ນ ຢູ່ໃຜຢູ່ມັນແລ້ວ. ຕ່າງຄົນ ກໍສ່ວນຂອງເພິ່ນ ເຮົາກໍສ່ວນຂອງເຮົາ ຕ່າງຄົນຕ່າງໄປ. ອໍ ຕອນນີ້ຫັ້ນໃດ ກໍຄືເຂົ້າເລື່ອງເລີຍເນາະ ກໍມີແຕ່ວ່າມີແຕ່ເປີດໃຈຫາຄົນໃໝ່ ຫຼືວ່າຄົນທີ່ດີເຂົ້າມາຫາເຮົາບັດນີ້ເນາະ. ແຕ່ຈະວ່າຍັງເວົ້າບໍ່ໄດ້ເນາະ ເຂົາແຊັດມາຄຳດຽວມາຫາຂ້ອຍແດ່ ປະສັດໄປບໍ່ໄດ້ເດີ ກໍບໍ່ມີເນາະ. ຕົກລົງກໍຄືວ່າໂສດ ຢ່າກັນເປັນເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະ. ເຈົ້າ ເຈົ້າ. ໂດຍ ທາງສາວເມຍເອງກໍຊິບໍ່ເວົ້າຫຼາຍຢ່າງເນາະ ກໍຊິໄດ້ຂໍໂຕປິດຄລິບ ເພາະວ່າທາງສາວເມຍເອງກໍລືມຄຳຖາມ ເພາະວ່າສະຕັອບສາມເທື່ອເນາະ ຈັກຊິຖາມຄຳໂຕໃດແດ່. ຖ້າວ່າທ່ານໃດແບບຮັກມັກກະ ທາງສາວເມຍເອງກໍຊິໄດ້ຂໍລາຍເຟສເພິ່ນໃຫ້ເນາະ. ໂດຍ ຊິໄດ້ຂໍໂຕລາເມືອກ່ອນ ຂໍກ່າວຄຳວ່າສະບາຍດີເນາະ. ກະໂອເຄເນາະ ພໍ່ແມ່ພີ່ນ້ອງ ທາງສາວເມຍເອງກໍໄດ້ເຂົ້າໄປຖ່າຍທຳທາງຜູ້ສາວເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ຖ້າວ່າຮັກມັກທາງຜູ້ສາວເພິ່ນກໍສາມາດຕິດຕໍ່ມາໄດ້ເນາະ. ທາງສາວເມຍເອງກໍຊິໄດ້ຂໍເຟສ ຫຼືວ່າຂໍລາຍເພິ່ນໃຫ້ ແລ້ວທາງສາວເມຍເອງກໍຊິໄດ້ຂໍໂຕລຳລາເມືອກ່ອນເນາະ ບັດນີ້ເນາະ. ຖ້າຮັກມັກກະແນວໃດຈຶ່ງວ່າກັນໃໝ່. ຖ້າວ່າຜິດພາດປະການໃດຂໍໂທດຂໍອະໄພເດີ ເພາະທາງສາວເມຍມື້ນີ້ກະເວົ້າກະຊິເກີະກະ ຄືແບບວ່າມີການສະຕັອບເລື້ອຍ ກໍເລີຍລືມຄຳຖາມ ແລ້ວກໍຕອບກັນແບບມົ້ວ ກໍຄືຊິຟັງບໍ່ເຂົ້າໃຈເນາະ. ຖ້າວ່າຜິດພາດປະການໃດຂໍໂທດຂໍອະໄພເດີ. ມາຮອດນີ້ສາວເມຍເອງກໍຊິໄດ້ຂໍໂຕລຳລາເມືອກ່ອນ ຂໍກ່າວຄຳວ່າສະບາຍດີ.